ສະບາຍດີ, ມື້ນີ້ເຮົາຈະມາເວົ້າກ່ຽວກັບກຳວັດແທກບາລອດ. ກຳວັດແທກບາລອດຈະມີຢູ່ສາມທາງຄື ໜຶ່ງ ທາງປາກ, ສອງ ທາງຂີ້ເຫະ, ສາມ ທາງຮູທະວານ. ການເອົາທາງປາກ ຄ້າຍຄືກັນກັບເຮົາຈັບປາກກາຂຽນ, ຈັບບາລອດ, ໃຊ້ນິ້ວຊີ້, ນິ້ວກາງ ແລະ ນິ້ວໂປ້. ໃຊ້ໃນຜູ້ໃຫຍ່ ແລະ ເດັກນ້ອຍໃຫຍ່ກວ່າ 6 ປີ. ໃຊ້ເວລາ 3 ຫາ 5 ນາທີ. ສອງ ການເອົາບາລອດທາງຂີ້ເຫະ ແມ່ນຈະໃຊ້ເວລາ 5 ຫາ 10 ນາທີ. ເອົາທາງສົ້ນນ້ອຍແຫຼມແຫຍ່ເຂົ້າກາງຂີ້ເຫະ ແລ້ວບໍ່ໃຫ້ງັບ ຫຼື ໜີບຂີ້ເຫະໄວ້ໃຫ້ແໜ້ນ 5 ຫາ 10 ນາທີ ແລ້ວຈຶ່ງເອົາອອກມາເບິ່ງ. ສາມ ການເອົາບາລອດທາງຮູທະວານ ແມ່ນໃຊ້ເວລາ 1 ຫາ 2 ນາທີ. ວິທີເອົາ ໃຫ້ນອນສະແຄງຄູ່ ເຂົາເຂົ້າທາງສອງເບື້ອງ ແລ້ວແຫຍ່ປາຍບາລອດເຂົ້າທາງຮູທະວານ ໃຫ້ພໍດີສຸດຫົວບາລອດ ແລະ ຈັບໄວ້ໃຫ້ດີ. ເມື່ອເວລາເດັກດີ້ນ ຢາງບາລອດຈະອອກເຂົ້າໄປໃນຮູທະວານເລີຍ.